ບາຍດີເນາະ ມື້ນີ້ເຮົາກະໄດ້ມາທີ່ຫຼັກບ້ານເນາະ ທີ່ວ່າປີໜຶ່ງມີເທື່ອໜຶ່ງ ເຮົາກະຊິໄດ້ລວມຕົວກັນທີ່ມາສ້າງສັນສາມັກຄີເນາະ ກະມີຫຼາຍໂຕເຕີບຫຼາຍໝູມື້ນີ້ເນາະ ມີຫຼາຍໂຕເຕີບ. ໂອ້ ມີ 10 ປາຍໂຕເດີ ມື້ນີ້ເດີ ມີ 10 ປາຍໂຕ. ກະມື້ນີ້ເປັນ ປີນີ້ແມ່ນປີສະດວກສະບາຍ ປີທີ່ວ່າຝົນບໍ່ຕົກພີ່ນ້ອງ ປີກາຍນີ້ຝົນຕົກຫຼາຍ ປີກາຍ. ໂອ້ໂຫ ຕົກກ່ອນມື້ໜຶ່ງ ຕົກກ່ອນມື້ໜຶ່ງ. ມື້ນີ້ຈັດໜັກຈັດເຕັມບໍ່ມື້ນີ້? ຈັດໜັກຈັດເຕັມບໍ່? ຈັດເຕັມຕິ? ບໍ່ ພຸ້ນເນາະ ເອົາສ່ຳໃດສ່ຳໜຶ່ງ ຄືວ່າເຮົາກະຊິຮີດໂຕໃຫຍ່ເຕີບພີ່ນ້ອງເນາະ ໂຕບັກໃຫຍ່ເຕີບ ຄືວ່າຮີດ 12 ຄອງ 14 ຮີດນີ້ຂອງກຽມຂອງເຮົາເນາະ ກະເປັນປະຫວັດສາດ ປີໜຶ່ງມີເທື່ອໜຶ່ງ. ເວລາ ອັນນີ້ເພິ່ນກະຈັດຄືກັນພີ່ນ້ອງ ເພິ່ນກະຈັດແບບນີ້ເດີ ແລ້ວເພິ່ນເຮັດເພິ່ນນີ້ເດີເນາະ ຄືວ່າກະມີຫຼາຍຄົນເຕີບໄດ໋ ມັນມີຫຼາຍຄົນເຕີບ ເພາະວ່າເບິດບ້ານເນາະ ຕ້ອງໄດ້ເສຍສະຫຼະ ອັນມີຄຸນຄ່າ ຄືເຂົາວ່າແຫຼະວ່າ ມາກິນຮີດເນາະ ມາກິນຮີດ ກະຍັງບໍ່ທັນຫຼາຍເດ້ ມັນຍັງບໍ່ທັນຫຼາຍເນາະ ຍັງຫຼາຍກວ່ານີ້ໄດ໋ ຍັງຫຼາຍ. ເຮົາຊິພາໄປເບິ່ງວ່າຫຼັກບ້ານມີຫຍັງແດ່ເນາະ ຫຼັກບ້ານມີຫຍັງແດ່ ມີກະມີທູບທຽນຫຍັງແຫຼະເນາະ ນີ້ເນາະ ກະຖືວ່າມີກົກໄມ້ໃຫຍ່ກົກໜຶ່ງທີ່ວ່າເພິ່ນສັກສິດເນາະ. ກອງໄຟເພິ່ນກະບັກໃຫຍ່ເຕີບ. ຄືນີ້ ມື້ນີ້ກະເປັນມື້ເຮົາ ຈັດໄດ້ມື້ນີ້ ຈັດໄດ້ຈັດເຕັມບໍ່ມື້ນີ້ ຈັດໄດ້ຈັດເຕັມບໍ່? ເຂົ້າຮີດເຂົ້າຄອງ ອັນນີ້ເປັນປະເພນີເນາະ ພີ່ນ້ອງ. ໂອ້ ຂະໜາດພີ່ນ້ອງ ມື້ນີ້ມີເມົາມື້ນີ້ ໄປໜຶ່ງໄປສອງໄປຕົວ ເນາະ ຫຼາຍຄົນມາໄດ້ເປັນ ສິ່ງສັກສິດ ສິ່ງສັກສິດນີ້ ກະມີຫຼາຍຄົນບ້ານເຮົາເນາະ ທີ່ວ່າກະໄປເຂົ້າມາກະຄືຈະໄດ້ເຫັນເນາະ. ໂອ້ ແດດພີ່ນ້ອງ ມື້ນີ້ແດດແຮງ ມື້ນີ້ແດດແຮງ. ປີກາຍນີ້ຝົນຕົກ ປີນີ້ຝົນບໍ່ຕົກຊ້ຳ. ອາດຈະມີການສ້າງສັນສາມັກຄີກັນແຕ່ລະປີ ແຕ່ລະປີພີ່ນ້ອງເນາະ ເພາະວ່າປີໃດປີໃດຕ້ອງມີ ຄັນເຮົາປະຮີດຄອງໂຕນີ້ໄປມັນກະບໍ່ໄດ້ ເພາະວ່າມັນເຄີຍມີມາແຕ່ກ່ອນເນາະ. ພໍ່ໃຫຍ່ບ້ານເພິ່ນປະກາດ. ກະຖືວ່າໝູ່ເຮົາມື້ນີ້ມີ 10 ປາຍໂຕພີ່ນ້ອງ ເພາະວ່າຜູ້ໃດເປັນເຮັດເສຍຂໍ້ເສຍຫຍັງກະຊິໄດ້ມາລວມຕົວກັນຢູ່ນີ້ໝົດ. ຜູ້ໃດມີຂໍ້ມີເຂັນກະຊິມາລວມຕົວກັນຢູ່ນີ້ໝົດ ບໍ່ເປັນໝູ່ໃຫຍ່ໝູ່ນ້ອຍຫຍັງກະຕາມແຕ່ ເຮົາກະຕ້ອງຊິມາຢູ່ນີ້. ຫົວໜ້າເສຍຕອນເພິ່ນກະມື້ນີ້ຈັດເຕັມບໍ່? ເຕັມ ມັນດຽວດຽວດຽວ. ມາກໜ້າຫຼາຍ ຫຼາຍຕາພີ່ນ້ອງ ມາກໜ້າຫຼາຍຕາ. ອັນນີ້ຄືຜູ້ໃດເຂົາເຮັດເສຍຂໍ້ພີ່ນ້ອງ ຜູ້ໃດເຂົາມີຂໍ້ມີເຂັນເຂົາຈະເອົາມານີ້ເນາະ. ນີ້ມັນມີຈັກອັນພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຖືວ່າ 10 ປາຍໂຕພີ່ນ້ອງ 10 ປາຍໂຕ. ພຸ້ນ ຄືວ່າຖ້ວຍເຮົາຄືວ່າຫຼາຍຂະໜາດພີ່ນ້ອງ ມື້ນີ້ຖ້ວຍສາມັກຄີເນາະ ສາມັກຄີກັນມື້ນີ້ເນາະ. ຂະໜໍລົດດີພີ່ນ້ອງ ຂະໜໍລົດດີເດີ ຖືວ່າມື້ນີ້ມີ QR ນຳພ້ອມ ໃຜຢາກໂອນກະໂອນ. ໂອ້ໂຫ ແຮງລ້າງຄັກ ແຮງລ້າງຄັກບາດນີ້. ເນາະ ຖືວ່າພະແນກແມ່ຄົວເພິ່ນຟັນຂີງຟັນຂ່າ. ກະຫຼາຍຄົນເຕີບ ເບິດບ້ານເນາະພີ່ນ້ອງເນາະ ເບິດບ້ານ. ບ້ານກະພື ເມືອງປາກຊ່ອງເຮົາໄດ້ຈັດຮີດຄອງປະເພນີຂຶ້ນມາ ກະເພື່ອບ້ານເມືອງເຮົາເອງໄດ້ຢູ່ດີມີແຮງເນາະ. ມື້ນີ້ຖືວ່າດີ ແດດສະຫວ່າງພີ່ນ້ອງເນາະ ຄືຊິແລ້ງ ປີນີ້ຄືຊິແລ້ງ ເດືອນ 11 ເນາະ ເພາະວ່າຍາມກິນກາເຟແລ້ງຕະຫຼອດ. ພຸ້ນເນາະ ຄືວ່າຄົນເຮົາ ບ້ານເຮົາກະຫຼາຍແຫຼະ ຫຼາຍ ຫຼາຍພີ່ນ້ອງ ຫຼາຍ. ຫຼາຍເຕີບເນາະ ຖືວ່າຫຼາຍຄູ່ປີເນາະ ຮີດ 12 ຄອງ 14 ຮີດຄອງຈຽວທີ່ບ້ານຄອງເມືອງເຮົາເນາະ ກະເຫັນຫຼາຍໆຄົນເນາະ. ອັນນີ້ເຮົາກະຖືວ່າເຮົາໄດ້ ຜູ້ຂູດກະຂູດພີ່ນ້ອງເນາະ ຜູ້ຂູດກະຂູດ ຜູ້ເຮັດກະເຮັດ ຖືວ່າຮີດຮີຄອງຈຽງ ຮີດບ້ານຄອງເມືອງ ເຮົາຊິໃຫ້ໂຄສົກເພິ່ນເວົ້າຊະ ວ່າມັນເປັນຈັ່ງໃດມາຈັ່ງໃດ ໂຄສົກເພິ່ນເວົ້າເກັ່ງໃດ໋. ມື້ນີ້ເຮົາມາ ມື້ນີ້ເຮົາມາ ມື້ນີ້ເຮົາເຮັດຫຍັງນີ້ ງານມື້ນີ້? ມື້ນີ້ກະແມ່ນວ່າກະມາລ້ຽງບ້ານປູຕາ. ເວົ້າແຮງໆໜ່ອຍຕິ. ໂອ້ຍ ກະສ່ຳນັ້ນແຫຼະ. ໄມຂ້ອຍມັນບໍ່ມີແຮງ. ໄມກໍເອົາເຂົ້າມາໃກ້ໆ. ເອີ ເອົາ ເວົ້າໃຫ້ມັນຊັດເຈນເຂົາ. ເອີ ບາບົນກະແມ່ນມາ ມາທີ່ນີ້ເນາະ ມາໝ່ອງດຽວ. ເອີ ໄດ້ເວົ້າກັບປູຕາ ໄດ້ຕາມຮີດຕາມຄອງເພື່ອນໃຜ ຕ່າງປະເທດໄດ້ຮູ້ ເພິ່ນກໍມາບາມາບົນໃຫ້ຮຽນຈົບກັບປູຕາບ້ານເມືອງເຮົາ. ສະນັ້ນກໍໂດຍສະເພາະກໍແມ່ນວ່າໝົດບ້ານມັນປະມານ 300 ຄອບຄົວ ໄດ້ມາຈັດຮີດຄອງລ້ຽງບ້ານກັບປູຕາເຮົານັບຖື ເນາະ. ກໍຖືວ່າເພິ່ນເວົ້າມານີ້ກໍຖືວ່າເປັນແມ່ນຄວາມຈິງເນາະ ເພິ່ນກໍຮີດ 12 ຄອງ 4 ຮີດນີ້ຄອງຈຽງຂອງເຮົາເນາະ ກໍຖືວ່າແຕ່ລະປີມີປະເພນີນີ້ຂຶ້ນມາ ກໍເພື່ອບ້ານເມືອງເຮົາເອງຢູ່ດີມີແຮງເນາະ. ເນາະ ກໍຖືວ່າມີຫຼາຍໂຕເຕີບເນາະ ມີຫຼາຍໂຕ ມີຫຼາຍໂຕເຕີບ ກໍຖືວ່າເຮົາກໍໂຕບັກໃຫຍ່ໆນະ ໂຕໃຫຍ່ໂຕເນາະ ມີຫຼາຍໂຕເຕີບອັນນີ້ ຜູ້ເຮັດ ຜູ້ຂູດ ຜູ້ຫຍັງ ປະມານ 10 ປາຍໂຕເນາະແມ່ເນາະ ປະມານ 10 ປາຍໂຕ. ໂອ້ ຫຼາຍ ໂອ້ ຫຼາຍບັດນີ້ເນາະ ອັນນັ້ນກໍມາໄດ໋ນີ້ ພຸ້ນ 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 ຂຸນຊ້າງກໍມາບັດນີ້. ໂອ້ ປີນີ້ບໍ່ຄືປີເກົ່າ ປີນີ້ຫຼາຍກວ່າເກົ່າ. ຜູ້ໃດເປັນຜູ້ແສບຜູ້ສາວກໍຕິດຕໍ່ມາໄດ້ ຍັງມີ ຍັງໂສດຢູ່ໃດ໋ ໂສດຢູ່ພີ່ນ້ອງ. ແຕ່ບໍ່ໂສດ. ໂອ້ ບໍ່ມີໂສດດອກຢູ່ໃນນີ້. ນີ້ແຫຼະ ສ່ຽວຫຼານຄົນໂກ້ຂ້ອຍຍັງໂສດເດີ. ນະ ໝໍນີ້ບໍ່ທັນມີເມຍບໍ່ລະ? ຄັນວ່າບັດເທື່ອເຂົາມາຫາຊື້ທີ່ ກອງໄຟເຮົາກໍໃຫຍ່ເຕີບພີ່ນ້ອງ ກອງໄຟເຮົາບັກໃຫຍ່ ກໍໄດ້ຫຼາຍເນາະ ກໍຊິມາອັບເດດລົງໄປອີກຄລິບໜ້າເນາະ ວ່າຈັ່ງໃດຈັ່ງໃດເນາະ ວ່າ EP 1 ນີ້ເນາະ ຊິມາເຮັດ EP 2.